ພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ທີ່ຈະເປີດຂຶ້ນໃນທ້າຍເດືອນມີນາ 2025 ນີ້ ໃຫ້ມີບັນຍາກາດ ແລະ ຂະບວນການຟົດຟື້ນ. ອີກອັນໜຶ່ງກໍເພື່ອເຮັດໃຫ້ຂອບເຂດອ້ອມຂ້າງກອງບັນຊາການ ປກສ ແຂວງ ມີຄວາມສະອາດງາມຕາຂຶ້ນ. ດັ່ງນັ້ນ, ພາກສ່ວນອະນຸກຳມະການຂະບວນການ ຈຶ່ງໄດ້ຊຸກຍູ້ໃນການສ້າງຂະບວນການຕ່າງໆຂຶ້ນ. ໃນການອອກແຮງງານຄັ້ງນີ້, ໜ້າວຽກຕົ້ນຕໍແມ່ນອະນາໄມ, ປັດກວາດທາງນອກ ແລະ ທາງໃນຂອງສະໂມສອນທີ່ຈະຈັດກອງປະຊຸມ, ຕັດແປງຕົ້ນໄມ້, ຖາງຫຍ້າ, ຂັດເຊາະລຽບກຳແພງເພື່ອທາສີໃໝ່, ພ້ອມທັງປະດັບປະດາ, ຕິດທຸງຊາດ, ທຸງພັກ, ທຸງປິວ ແລະ ປົວແປງຕາມສະຖານທີ່ອ້ອມຂ້າງ, ບ່ອນທີ່ຍັງບໍ່ທັນເປັນລະບຽບ, ບໍ່ທັນຈົບງາມ, ເພື່ອໃຫ້ມີຄວາມສະອາດ ແລະ ເປັນລະບຽບຮຽບຮ້ອຍ. ຈາກນັ້ນ, ອະນຸກຳມະການຂະບວນການຍັງຈະໄດ້ຈັດໃຫ້ມີການແຂ່ງຂັນກິລາວັນນະຄະດີປະເພດຕ່າງໆ, ກະກຽມກ້ອນກຳລັງຕ່າງໆ ເພື່ອເຂົ້າອວຍພອນກອງປະຊຸມ ແລະ ກະກຽມໃບຍ້ອງຍໍໃຫ້ກົມກອງບຸກຄົນ ຜູ້ທີ່ມີຜົນງານປະກອບສ່ວນຊຸກຍູ້ກອງປະຊຸມໃຫຍ່ຄັ້ງທີ 9 ນີ້ຕື່ມອີກ.